ເຂົ້າມາເນາະ ເພາະວ່າທາງຄະນະກຳມະການສັບປະເຫຼີເພິ່ນກະໄດ້ກະກຽມເນາະ ບັ້ງໄຟ ຈູດບັ້ງໄຟ ແລະກະຍາດຕິພີ່ນ້ອງຜູ້ທີ່ຢູ່ໃກ້ຢູ່ໄກເນາະ ມາຮ່ວມ ບໍ່ວ່າຈະເປັນທາງພໍ່ແມ່ຄູບາອາຈານເນາະ ຄືພະ ໂອ້ 34 ລ້ານ ແລະກະຂໍຂອບອົກຂອບໃຈນຳເຈົ້າພາບເຈົ້າສັດທາເນາະ ໂດຍສະເພາະກະແມ່ນການຊ່ວຍເຫຼືອໃນຄັ້ງນີ້ ຫຼືວ່າໃຫ້ຄວາມອົບອຸ່ນເນາະ ໃຫ້ຄວາມອົບອຸ່ນຊ່ວຍເຫຼືອໃນການຈາກໄປຂອງນ້າສາວຈັນເນາະ ໃນນັ້ນກໍຖືວ່າໄດ້ລວມຍອດເນາະ ມາຮ່ວມກິນທານນຳເນາະ ກະມີຢູ່ 34 ລ້ານເດີ ບໍ່ແມ່ນບອກເລກເດີແມ່ອອກເດີ.